Hello what's up. ໂອເຄທຸກຄົນ ເຮົາຈະມາຕໍ່ກັນເນາະ ເຊິ່ງວ່າງົບ 100 ຫຼຽນ ເຮົາກໍເຮັດໄດ້ຕາມເປົ້າເນາະ ກຳໄລ 5 ຫຼຽນປາຍ. ເຮົາເທຣດ EP ທີ 6 ເດີທຸກຄົນເດີ EP ທີ 6 EP ຜ່ານມາເນາະ ກໍຄືເຮົາໄດ້ກຳໄລຕາມເປົ້າ ເຮົາເທຣດຊ່ວງ 12 ໂມງຕອນເດິກເນາະ ແຕ່ຕອນນີ້ເປັນເວລາຢູ່ທີ່ 1 ໂມງ 32 ນາທີເນາະ ກໍຄື 2 ໂມງຍາມຂອງວັນເສົາເດີທຸກຄົນເດີ ຂອງວັນເສົາ ເນາະ ເປັນວັນເສົາໃຫຍ່ໄດ໋ເນາະ ບໍ່ແມ່ນວັນເສົານ້ອຍໄດ໋ນີ້. ກ່ອນອື່ນເບິດເນາະ ເຮົາຈະມາເລີ່ມຕົ້ນກໍຄືເອົາພອດເນາະ ເອົາເງິນທີ່ວ່າເຮົາກຽມງົບທີ່ເຮົາຊິເທຣດ ເອົາເຂົ້າມາປຸບແລ້ວ ມາປັບເງິນເປັນ 1 ຫຼຽນກ່ອນ ຄືເຮົາເທຣດແບບຄູນເງິນເດ້ເນາະ ເຮົາຕ້ອງປັບເງິນເປັນ 1 ຫຼຽນສາກ່ອນ ແລ້ວຫຼັງຈາກນັ້ນເຮົາຕ້ອງໄດ້ມາເບິ່ງຊ່ວງຕະຫຼາດ ກໍຄືມາເລືອກກາຟ ເລືອກຫຼຽນໂຕທີ່ເຮົາຊິເທຣດ ວ່າມັນຕົງຕາມເງື່ອນໄຂ ຕົງຕາມເທັກນິກໂຕທີ່ເຮົາຊິໃຊ້ຫຼືບໍ່ເນາະ ເຮົາຕ້ອງມາເລືອກແນວນີ້ເດີທຸກຄົນເດີ. ກໍຄືຊ່ວງວັນເສົາອາທິດ ກໍຄືດັ່ງທີ່ຊູຊີເວົ້າເນາະ ກາຟທີ່ວ່າເປັນຫຼຽນໃຫຍ່ໆນີ້ ຍົກຕົວຢ່າງວ່າບິດຄອຍ ວ່າອີເທີຣຽມ ອະໄລຕ່າງໆ ທຸກຄົນສັງເກດເບິ່ງເນາະວ່າມັນບໍ່ໂອເຄປານໃດເນາະ ບໍ່ໂອເຄປານໃດ ເປັນແທ່ງທີ່ວ່ານ້ອຍໆ ຫຼືວ່າສະວິງຍາວໆແຮງໆ ເພາະສະນັ້ນບໍ່ໂອເຄ ເຮົາກໍບໍ່ເທຣດເດີ. ເຮົາຈະໄປເລືອກເບິ່ງຫຼຽນອື່ນກ່ອນ ຫຼຽນ BNB ເບິ່ງຍ້ອນຫຼັງມາເນາະ ທີ່ມັນເຄີຍເຮັດໄວ້ນີ້ກໍຄ່ອນຂ້າງໂອເຄເນາະ ແຕ່ວ່າປັດຈຸບັນນີ້ມັນຍັງເປັນແທ່ງນ້ອຍຢູ່ ເພາະສະນັ້ນເຮົາບໍ່ຟ້າວເທຣດເທື່ອເນາະ ເຮົາຈະຜ່ານໄປກ່ອນ ເຮົາຈະໄປຊອກເບິ່ງຫຼຽນໂຕທີ່ມັນໂອເຄເນາະ. ອັນນີ້ໂຊລານາ ໂຊລານາກະຍ້ອນຫຼັງນີ້ຄ່ອນຂ້າງເປັນແທ່ງນ້ອຍໆເນາະທຸກຄົນເນາະ ແຕ່ວ່າຕອນນີ້ມັນເປັນແທ່ງຍາວ ແຕ່ເຮົາກໍບໍ່ຟ້າວເທຣດເທື່ອເດ້ທຸກຄົນ ຕ້ອງໄປເລື່ອນເບິ່ງກ່ອນເນາະ ວ່າໂຕໃດທີ່ໂອເຄກ່ອນ ຖ້າວ່າໂຕໃດທີ່ດີກ່ອນໂຕທີ່ເຮົາມີເອົາໄວ້ຢູ່ໃນເຈີແລ້ວ ເຮົາກະເລືອກໂຕນັ້ນເນາະ. ຄັນວ່າມັນຍັງມີໂຕໃດທີ່ແບບຍັງບໍ່ດີເທົ່າໂຕທີ່ເຮົາແບບມີໃນເຈີແລ້ວນະ ເຮົາກໍເທຣດໂຕທີ່ເຮົາເລືອກຕອນທຳອິດເລີຍເນາະ. ອັນນີ້ບໍ່ຈຳເປັນຕ້ອງວ່າເຂົ້າມາປຸບແລ້ວຕ້ອງເທຣດເລີຍເດີທຸກຄົນເດີ ບໍ່ມີຕາຍໂຕເນາະວ່າຊິເທຣດຫຼຽນເລີຍນະທຸກຄົນເນາະ ມີແຕ່ວ່າຫຼຽນໂຕໃດມັນຕົງຕາມເທັກນິກຂອງເຮົາໃນຊ່ວງຕະຫຼາດນັ້ນ ເຮົາກໍເທຣດເດີທຸກຄົນເດີ. ອັນນີ້ຈະເປັນ XRP ເນາະ XRP ກໍໄດ້ປັບໂຕເປັນເຊນເນາະທຸກຄົນເນາະ ປັບໂຕເປັນເຊນ ແຕ່ວ່າຊ່ວງຫຼັງໆນີ້ມັນເປັນແທ່ງສະຫຼັບຫຼາຍໜ້ອຍໜຶ່ງເນາະທຸກຄົນເນາະ ແທ່ງສະຫຼັບຫຼາຍໜຶ່ງ ເຮົາກໍຈະໄປເລືອກເບິ່ງກ່ອນ ດອດຄອຍ ດອດຄອຍກໍຄ່ອນຂ້າງສະວິງເນາະ ສະວິງໜ້ອຍໜຶ່ງ. ກັບມາເບິ່ງໂຊລານາກັນ ໂຊລານາສັງເກດເບິ່ງແທ່ງນີ້ເນາະ ຂຶ້ນໄປເທິງປຸບມີແຮງຂາຍທຸບລົງມາ ເອີ້ນວ່າທີມໄສ້ຢາກຍາວໆໜ້ອຍໜຶ່ງ ມາເບິ່ງເນາະ ຈັງຫວະການດີດໂຕຂອງແທ່ງທຽນ ໂອ້ໂຫ ລົງມາປຸບລາກຂຶ້ນຍາວອີກ ເບິ່ງທ່າທີຄືຊິບໍ່ດີແລ້ວເນາະທຸກຄົນເນາະ ມີການດີດໂຕຍາວນີ້ຄືຊິບໍ່ດີແລ້ວ. ໂອເຄ ດຽວເຮົາຈະມາເທຣດ BNB ເນາະທຸກຄົນເນາະ ມາເທຣດ BNB ຖ້າວ່າມັນເປັນແທ່ງນ້ອຍໆນີ້ ເຮົາຈະບໍ່ອອກອໍເດີເດີທຸກຄົນເດີ ຖ້າວ່າມັນເປັນແທ່ງຍາວເນາະ ຫຼືວ່າແທ່ງສົມບູນໜ້ອຍໜຶ່ງ ເຮົາຈຶ່ງອອກອໍເດີ. ຄັນຖ້າວ່າເປັນແທ່ງນ້ອຍໆ ນ້ອຍໆນີ້ໄປຕະຫຼອດນີ້ ຊູຊີຈະບໍ່ເທຣດເດີ ເປັນແທ່ງນ້ອຍໆນີ້ ເພາະວ່າມັນສາມາດທີ່ວ່າຊິພິກຜັນເນາະ ພິກຜັນຈາກແພັດເທີນ ຫຼືວ່າພິກຜັນຈາກເທັກນິກໂຕທີ່ເຮົາຈະເອົາມາໃຊ້ເດີທຸກຄົນເດີ ມັນສາມາດດີດໂຕໄດ້ຕະຫຼອດເນາະ ເຮົາກໍຕ້ອງໄດ້ເບິ່ງສາກ່ອນ. ໂອເຄ ແລ້ວເຂົ້າມາປຸບເນາະ ພໍດີມາເຫັນເນາະ ມາເຫັນຊ່ວງທີ່ແບບມັນເປັນແທ່ງທຽນທີ່ແບບຄ່ອນຂ້າງສົມບູນເນາະ ຂອງຫຼຽນໂຊລານາ ຊູຊີກໍເລີຍອອກອໍເດີໄປ ກົດຊື້ຂຶ້ນໄປ 1 ຫຼຽນນະ ເປັນແທ່ງຂຽວ ເຮົາກົດຕາມຊື້ນະທຸກຄົນເນາະ. ວ່າເຮົາເບິ່ງຍ້ອນຫຼັງມານີ້ ຊ່ວງກາຟຂອງໂຊລານານີ້ ມັນກໍຍັງບໍ່ພາດຮອດຫ້າໄມ້ເທື່ອນະທຸກຄົນເນາະ ເຮົາເບິ່ງຍ້ອນຫຼັງມານີ້ ແລ້ວເຮົາກໍມີໂອກາດຫຼາຍອີກທຸກຄົນ ຫົກໄມ້ເນາະ ເອີ້ນວ່າເຮົາກໍຈະມີໂອກາດຫຼາຍຢູ່ ເຮົາກໍສາມາດເທຣດໄດ້ສ່ຳນີ້ນະ. ມາສັງເກດເບິ່ງເນາະ ໂອເຄ ວິນ ວິນປຸບຢຸດປັບນະທຸກຄົນເນາະ ກໍຄືວິນໄມ້ໜຶ່ງແລ້ວເຮົາຢຸດເລີຍຕໍ່ຮອບໜຶ່ງ ໄດ້ກຳໄລ 0.95 ຫຼຽນ. ດຽວຮອບຕໍ່ໄປເຮົາຈຶ່ງເຂົ້າມາອີກນະທຸກຄົນເນາະ ພັກຊ່ວງໄປເປັນເວລາ 30 ນາທີ ຫຼືວ່າ 1 ຊົ່ວໂມງຂຶ້ນໄປ ພັກໄປເຮັດອັນອື່ນນະທຸກຄົນເນາະ ບໍ່ວ່າຊິກິນເຂົ້າກິນນ້ຳ ໄປເບິ່ງໜັງຟັງເພງ ຫຼິ້ນເກມອະໄລຕ່າງໆ ແລ້ວໄປໃຊ້ຊີວິດຄືຄົນປົກກະຕິທົ່ວໄປເດີທຸກຄົນເດີ. ບໍ່ແມ່ນວ່າຊິເທຣດຫຼາຍແລ້ວເຮົາຊິໄດ້ຫຼາຍ ບໍ່ແມ່ນນະທຸກຄົນເນາະ ເຮົາເທຣດຫຼາຍ ມັນແຮ່ງເຮັດໃຫ້ຄວາມສ່ຽງທີ່ວ່າເຮົາຊິສູນເສຍກຳໄລ ແລ້ວກໍຕົ້ນທຶນໄປຫຼາຍເທົ່ານັ້ນນະທຸກຄົນເນາະ. ອັນນີ້ຕ້ອງໄດ້ເບິ່ງດີໆເນາະ ຕ້ອງໄດ້ມີການວາງແຜນການເທຣດດີໆເນາະ ມີເປົ້າຊັດເຈນ ເປົ້າໝາຍ. ຄັນຖ້າວ່າໄດ້ເປົ້າໝາຍຊັດເຈນ ເຮົາກໍຕ້ອງປະຕິບັດໃຫ້ມັນໄດ້ແບບເຄັ່ງຄັດນະທຸກຄົນເນາະ ກໍຄືເປັນລະບຽບວິໄນເນາະ. ເອີ້ນວ່າຈະບໍ່ເວົ້າຍາວຫຼາຍເນາະ ເຮັດເປັນອັນນີ້ໄປໃຫ້ທຸກຄົນເບິ່ງວ່າຊ່ວງຕະຫຼາດແຕ່ລະຊ່ວງມັນເປັນແນວໃດ ຂອງວັນເສົາວັນອາທິດ. ຊູຊີເປັນເລີຍຈຶ່ງບໍ່ມັກເທຣດ ຕາມທີ່ຊູຊີເຄີຍເວົ້າມາເນາະ ກໍຄືຊູຊີບໍ່ມັກເທຣດໃນວັນເສົາວັນອາທິດ ເພາະວ່າມັນເປັນຊ່ວງຕະຫຼາດທີ່ແບບຜັນຜວນຫຼາຍ. ແຕ່ຖາມວ່າມີຊ່ວງທີ່ວ່າເຮົາສາມາດເທຣດໄດ້ບໍ່? ມີເນາະ ແຕ່ອັນນີ້ຕ້ອງໄດ້ເບິ່ງດີໆຈຶ່ງເຂົ້າມາເນາະ ບໍ່ແມ່ນເຂົ້າມາປຸບແລ້ວບໍ່ທັນໄດ້ເບິ່ງຊ່ວງຍ້ອນຫຼັງຂອງມັນແລ້ວມາເທຣດເລີຍ ມັນກະອັນຕະລາຍ ກະສ່ຽງຄືດຽວເນາະ. ເອົາເນາະ EP ນີ້ຂໍຈົບພຽງສ່ຳນີ້ທຸກຄົນ.